ເຄ ຢາ A apple ອະ apple ອະ B B B book book C ມັນຈະມີສຽງໂຕ C ໂຕ S ກໍໄດ້ ໂຕ K ກໍໄດ້ ອັນນີ້ຄື car car D D D dog dog D E eat E eat okay and this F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  far far G giraffe G G G giraffe H H hello H ໂຕ H ຮ ເຮືອນ ຮ ຫານ hello ກໍຄືທີ່ຈິງມັນມີໂຕ I ອັນນີ້ຂ້ອຍບໍ່ຂຽນ I ກໍຄືອ່ານວ່າ I ຫັ້ນແຫຼະ I I J J J jacket jacket K K K keep keep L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  long tall ອອກສຽງໂຕ L tall L L L ບໍ່ແມ່ນໂຕ L ເດ້ ບໍ່ແມ່ນໂຕ L ບໍ່ແມ່ນໂຕ O L ເດ້ ແມ່ນ L A ແລ້ວກໍອອກສຽງໂຕ L A L ອອກສຽງ L M M more more M more M M more N N N now open open P P pen P ອັນນີ້ຄື Q ໂດຍສະເພາະແລ້ວມັນຈະໄປກັບໂຕ U ສະເໝີເນາະ quit quit R R ຫຼາຍຄົນມັກອອກສຽງໂຕນີ້ເປັນໂຕ L ເນາະ ຄື R ອັນນີ້ເປັນ run R R R run S S S ໂຕ S S sun sun T T talk T T talk ຄື W ທີ່ຈິງມັນມີຫຼາຍກວ່ານີ້ຕື່ມໜ້ອຍໜຶ່ງເນາະ ກໍຄືຂ້ອຍເລືອກອັນທີ່ມັນໃຊ້ ທີ່ມັນເປັນພະຍັນຊະນະທີ່ມັນໃຊ້ໃນຊີວິດປະຈຳວັນຫຼາຍຊື່ໆເນາະ W W watch wow wow ຊີ້ນະ Y ຕົວ ຍ Y yellow yellow U ຢ່າງເຊັ່ນ U yellow X X X ອັນນີ້ ox ຄືຂ້ອຍເອົາຕົວນີ້ S S Z Z zoo ປະມານນີ້ຫັ້ນນະ. ດຽວວິທີການອ່ານຕົວ R ຖືກຕ້ອງກໍຄືແບບເບິ່ງປາກ ແລ້ວກະອອກໄປນຳກັນ ກໍຄື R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  run for example R R R ເວລາຝຶກພາສາອັງກິດ ເວລາຮຽນພາສາອັງກິດໃຫ້ມັນເປັນພື້ນຖານ ເຮົາບໍ່ຕ້ອງອາຍ ແບບວ່າເຮົາຈະອອກສຽງນັ້ນນີ້ ຢ້ານອັນໜຶ່ງ that's not fucking care ບໍ່ຈຳເປັນຕ້ອງໄປແຄ ຖ້າຈະຮຽນພາສາອັງກິດ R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  ຢ່າງເຊັ່ນ ດຽວເຮົາພາອ່ານຕົວນີ້ເລີຍ ບອກແນວໃດເມື່ອກີ້ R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  ແມ່ນບໍ່? ຄືຖ້າມັນຂຶ້ນຕົ້ນກ່ອນ R R read R read R rich rich R R road road R rice rice ອັນນີ້ກໍຄືເຂົ້າເຮົາກິນຫັ້ນແຫຼະ road ເສັ້ນທາງ ຄືຄົນລ່ຳລວຍ ອັນນີ້ກໍຄືແບບ read ອ່ານໜັງສືຫັ້ນແຫຼະ ຖ້າມັນຢູ່ໃນທາງທ້າຍແບບນີ້ ຄືກໍຕ້ອງອ່ານເນາະ ແບບຢ່າງເຊັ່ນຕົວນີ້ ຫຼາຍໆຄົນອ່ານ far far it's very far far from here ຊີ້ນະ ມັນໄກ ໄລຍະທາງໄກຫັ້ນນະ ແຕ່ວ່າຖ້າເຮົາອ່ານແບບໃຫ້ມັນຖືກຊີ້ນະ far ແມ່ນບໍ່? ມັນຈະຄ້າຍຄືກັບພາສາອັງກິດ ຄ້າຍຄືເຈົ້າຂອງພາສາ ສາເຫດທີ່ເວົ້າພາສາອັງກິດບໍ່ຄືກັບເຈົ້າຂອງພາສາ ຍ້ອນວ່າເຮົາມະຍຸມະຍຳມັກງ່າຍການອອກສຽງນັ້ນແຫຼະ ສາເຫດທີ່ເຈົ້າຂອງພາສາເວົ້າຖືກຕ້ອງ ເພາະເຂົາເຈົ້າອອກສຽງຖືກຕ້ອງ ແຕ່ວ່າເຮົາຫັ້ນນະ far near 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 ຊີ້ນະ ມັນຂຽນອັນນີ້ແມ່ນບໍ່? near near ຢ່າລືມຕົວນີ້ ຢ່າງເຊັ່ນເຮົາອອກແບບຖືກເນາະ near ຊີ້ນະ ນີ້ ມັນກໍຄືກັບເຈົ້າຂອງພາສາ ສາເຫດທີ່ເຮົາອອກສຽງບໍ່ຄືກັບເຈົ້າຂອງພາສາ ຄືເຮົາລືມການອອກສຽງຈຳພວກເລັກໆນ້ອຍໆນັ້ນແຫຼະເນາະ ສາເຫດນະ far far ເຫັນບໍ່? ຖ້າມັນຢູ່ທາງທ້າຍຄືໃຫ້ອອກທາງທ້າຍເນາະ ຖ້າມັນຢູ່ທາງໜ້າຄືໃຫ້ເລີ່ມທາງໜ້າກ່ອນ ເຫັນບໍ່? ຖ້າເຮົາເຫັນສະຫຼະແບບນີ້ ຖ້າເຮົາເຫັນຄຳສັບແບບນີ້ ມັນຢູ່ທາງໜ້າ ເຮົາອອກສຽງນັ້ນກ່ອນເລີຍ ແລ້ວຈຶ່ງເຮົາອ່ານສະຫຼະທີຫຼັງ read rich road rice ຖ້າມັນຢູ່ທາງຫຼັງ ບໍ່ກຽມອ່ານທາງຫຼັງ far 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 floor ເຫັນບໍ່? ຢູ່ທາງຫຼັງ floor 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 ຖ້າມັນຢູ່ທາງຫຼັງກໍໃຫ້ອ່ານທາງຫຼັງ ຖ້າມັນຢູ່ທາງໜ້າໃຫ້ອ່ານທາງໜ້າ ແລ້ວກໍໂຕນີ້ ເຫັນບໍ່? ມັນຢູ່ ອັນນີ້ເຫັນບໍ່? ມັນຢູ່ເຄິ່ງກາງ ບັດນີ້ອ່ານແນວໃດ? ບາງຄົນອ່ານວ່າ smart smart start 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 ກໍຄືການເລີ່ມຕົ້ນ ຈຸດເລີ່ມຕົ້ນ ກໍຄື smart ຄືສະຫຼາດ ເສື້ອສະຫຼາດຫັ້ນແຫຼະ ເຫັນບໍ່? ເຮົາມັກວ່າ smart ສະຫຼາດ ແຕ່ວ່າເຮົາ ຖ້າຢາກອອກຄືເຈົ້າຂອງພາສາ ຢ່າໄປລືມການອອກສຽງທີ່ມັນເລັກໆນ້ອຍໆ smart smart ມັນມີຕົວ R ທາງຫຼັງບໍ່? ເຫັນບໍ່? ມັນມີຕົວ R ທາງຫຼັງ ແຕ່ວ່າມີຕົວ T ທາງຫຼັງອີກເນາະ ຕົວ R ຢູ່ເຄິ່ງກາງເນາະ ຕົວ R ເຄິ່ງກາງ ຕົວ T ທາງຫຼັງຄື smart ມັນບໍ່ແມ່ນ smart smart ຖ້າ smart ກໍຄືເຮົາລືມຕົວນີ້ເນາະ ຢ່າໄປລືມເດັດຂາດ ຖ້າຢາກອອກສຽງຄືເຈົ້າຂອງພາສາເນາະ smart smart ທາງຫຼັງຕົວ T start start ບໍ່ແມ່ນ start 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 ມັນມີຕົວ R ທາງເຄິ່ງກາງ start smart ອັນນີ້ເຫັນບໍ່? ຢູ່ເຄິ່ງກາງອີກ first ເຫັນບໍ່? first S T ບໍ່? ຄືພາສາ ການທີ່ເຮົາອອກສຽງບໍ່ຄືກັບເຈົ້າຂອງພາສາ ຄືເຮົາມັກງ່າຍ ເຫັນໂຕນີ້ແລ້ວກໍອ່ານໄປເລີຍ ໂດຍທີ່ບໍ່ຄິດວ່າມັນມີໂຕຫຍັງໃດ ມັນມີພະຍັນຊະນະໂຕໃດທີ່ມັນຢູ່ເຄິ່ງກາງນະ. First first ເຫັນບໍ່? First first ແບບເຮົາມັກວ່າຫັ້ນນະ ສຳນຽງຄົນລາວເຮົາຄືຮູ້ກັນ ຮູ້ກັນບໍ່? ຄືມັກອ່ານສຽງແບບລືມ ມັກງ່າຍຊີ້ນະ ອ່ານໄປແບບ smart first near far ຈັ່ງນີ້ນະ. ແຕ່ວ່າຖ້າຢາກອ່ານຄືເຈົ້າຂອງພາສາ ຄືຢ່າລືມເນາະ first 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 S T first smart smart ແມ່ນໂຕນີ້ smart start floor R floor far far near near read reach road rice ປະມານນີ້ເນາະ. ສຳລັບພາກຂຽນທີ່ມັນເປັນ beginner ແທ້ໆເນາະ ກໍຄືຈົ່ງລືມພວກ grammar ລືມພວກແບບໜັງສືມັນຍາວໆ ລືມ ບໍ່ຕ້ອງໄປແຄວ່າ ເຂົາເຈົ້າເວົ້າພາສາອັງກິດໄດ້ເກັ່ງກວ່າເຮົາ ໃຫ້ເຮົາລືມຕົວງ່າຍໆພວກນີ້ກ່ອນ. ພາກ writing ໃຫ້ເຮົາຝຶກແບບນີ້ທຸກມື້ ປະມານແບບ I like I ກໍຄືຂ້ອຍ like ຄືມັກ ຂ້ອຍມັກຫຍັງລະ ຂ້ອຍຮັກຫຍັງ ຂ້ອຍມັກຫຍັງ I like you ບໍ I like dogs I like dogs I like cats I like books ຂ້ອຍມັກໂຕໝາ ຂ້ອຍມັກໂຕແມວ ຂ້ອຍມັກເຈົ້າ I like food ຂ້ອຍມັກອາຫານ. ບໍ່ຈຳເປັນຕ້ອງເປັນປະໂຫຍກແບບຍາວ ຈາກນີ້ຮອດນີ້ ຈາກນີ້ຮອດນີ້ດອກ I like ແບບ I like ຂ້ອຍລັກຫຍັງ ຂ້ອຍມັກຫຍັງ I like you I like to read I like to run ຂ້ອຍມັກແລ່ນ ຂ້ອຍມັກຍ່າງ I can ຂ້ອຍສາມາດ I can I can eat ຂ້ອຍສາມາດກິນ ຂ້ອຍກິນຫຍັງ ຂ້ອຍໃຊ້ຂ້ອຍສາມາດກິນນີ້ກໍໄດ້ ຢຸດບ່ອນນີ້ ແລ້ວກໍ I can eat I can run ຂ້ອຍສາມາດຍ່າງ I can sit ຂ້ອຍສາມາດນັ່ງ I can walk ຂ້ອຍສາມາດຍ່າງ I can run ຂ້ອຍສາມາດແລ່ນ I can read ຂ້ອຍສາມາດອ່ານ I can think ຂ້ອຍສາມາດຂຽນ ຂ້ອຍສາມາດຄິດ I can ຂ້ອຍສາມາດ ຂ້ອຍສາມາດເຮັດຫຍັງ ຂຽນເປັນພາສາອັງກິດອອກມາ ຂຽນແບບສັ້ນໆ ຂ້ອຍສາມາດ ແລ້ວກໍຕື່ມຕົວທັງທ້າຍຕົວໜຶ່ງຊື່ໆ ບໍ່ຈຳເປັນຕ້ອງ I can run very fast than the other runner or ລືມ ຫຼືວ່າບໍ່ຕ້ອງຄິດພວກນັ້ນ ຄິດແບບນີ້ກ່ອນ ຂ້ອຍສາມາດ ຂ້ອຍສາມາດເຮັດຫຍັງລະ I can read I can run I can walk ຖ້າທຽບພາສາລາວງ່າຍໆ ຂ້ອຍສາມາດກິນ ຂ້ອຍສາມາດນັ່ງ ຂ້ອຍສາມາດນອນ ຂ້ອຍສາມາດຍ່າງ ຂ້ອຍສາມາດອ່ານ ຂ້ອຍສາມາດຂຽນ I can read I can write ປະມານນີ້ ຫຼືວ່າແບບສັ້ນໆ My name is ອາຍຸຂອງຂ້ອຍເນາະ ຊື່ຂອງຂ້ອຍ My name is Joy My name is Jack My name is Jenny My name is ສຸດາພອນບໍ I am ຂ້ອຍຄື ຂ້ອຍເປັນ ຂ້ອຍແມ່ນ I am tall ຂ້ອຍເປັນຄົນສູງບໍ I am tall ແລ້ວກໍຢຸດ ແລ້ວກໍຕໍ່ sentence ໃໝ່ I am handsome I am handsome I am beautiful ຂ້ອຍເປັນຄົນຫຼໍ່ ຂ້ອຍເປັນຄົນງາມ ພາສາອັງກິດຂຽນແນວໃດ I am smart ຂ້ອຍເປັນຄົນສະຫຼາດ ແລ້ວກໍຂຽນຈົບ ແລ້ວກໍຂຽນໃໝ່ ຂຽນແບບສັ້ນໆ ສອງສາມຄຳ ແລ້ວກໍຂຽນສັ້ນໆ ຂຽນສັ້ນໆ ແລ້ວກໍເລີ່ມໃໝ່ ເລີ່ມໃໝ່ ເລີ່ມໃໝ່ ຄຳສັບພວກນີ້ເລີຍ. ພາກ writing ໃຫ້ເລີ່ມຈາກພວກນີ້ກ່ອນ ບໍ່ຕ້ອງຄິດເລື່ອງທີ່ແບບມັນຍາກໆດອກ ສັ້ນໆພວກນີ້ແຫຼະ ແຕ່ວ່າຮຽນທຸກມື້ ຮຽນທຸກມື້ ຮຽນທຸກມື້. ຂ້ອຍມັກ ແມ່ນບໍ່ ແປພາສາລາວເດີ ຂ້ອຍມັກ ຂ້ອຍມັກເຮັດຫຍັງ ຂ້ອຍມັກກິນ ຂ້ອຍມັກນອນ ຂ້ອຍມັກຫຼິ້ນເກມ ຂ້ອຍສາມາດ ຂ້ອຍສາມາດເຮັດຫຍັງແດ່ ຂ້ອຍສາມາດເຮັດຫຍັງແດ່ ຢ່າງເຊັ່ນ I have ຂ້ອຍມີ ຂ້ອຍມີຫຍັງ ປັດຈຸບັນນີ້ຂ້ອຍມີ I have a book ບໍ I have two books ຂ້ອຍມີປຶ້ມສອງຫົວ ຂ້ອຍມີປຶ້ມສາມຫົວ I have a computer I have a phone I have a bag I have a friend I have a family ຂ້ອຍມີຄອບຄົວ ຂ້ອຍມີປຶ້ມ ຂ້ອຍມີບິກ ຂ້ອຍມີສໍ ຂ້ອຍມີໂທລະສັບ ຂ້ອຍມີຄອມພິວເຕີ ຂຽນແບບສັ້ນໆ ພວກນີ້ຂຽນແບບສັ້ນໆ ພວກນີ້ກໍຄືບົດຮຽນຕົວນີ້ບໍ່ແມ່ນເລີ່ມຕົ້ນຈາກໜຶ່ງ ເລີ່ມຕົ້ນຈາກ 0.1 ເນາະ 0.1 ກໍຄືງ່າຍໆສຸດແລ້ວເນາະ. ຂ້ອຍຊື່ຫຍັງ ຂ້ອຍອາຍຸຈັກປີ ຂ້ອຍສູງບໍ່ ຂ້ອຍເຕ້ຍບໍ່ ຂ້ອຍຕ່ຳບໍ່ ບໍ່ຈຳເປັນຕ້ອງຂຽນວ່າຂ້ອຍ ບໍ່ຈຳເປັນຕ້ອງຂຽນວ່າຂ້ອຍສູງເທົ່ານັ້ນເທົ່ານີ້ ຈັກແມັດເທົ່າໃດເນາະ ຂ້ອຍສູງ ຂ້ອຍເຕ້ຍ ຂ້ອຍຕ່ຳ ພວກນີ້ກໍໂອເຄແລ້ວ ແບບສັ້ນໆ ໃຫ້ມັນສັ້ນໆທີ່ສຸດ. I like ຂ້ອຍມັກຫຍັງ I like ຄືຂ້ອຍມັກ ຂ້ອຍມັກຫຍັງ I can ຂ້ອຍ can ຂ້ອຍສາມາດເຮັດຫຍັງແດ່ ຂ້ອຍສາມາດກິນເຂົ້າບໍ່ ຂ້ອຍສາມາດເຮັດຫຍັງ ອັນນີ້ຄືອະທິບາຍຄວາມສ່ວນໂຕເນາະ ກໍຄືເຈົ້າຊື່ຫຍັງເນາະ ອາຍຸຈັກປີ ເປັນຄົນແນວໃດ ເປັນຄົນຫຼໍ່ ເປັນຄົນເຕ້ຍ ເປັນຄົນຕ່ຳ ເປັນຄົນສູງບໍ ອັນນີ້ຄື 0.1 ເນາະ ວິດີໂອທີ 0.1 ພາກ writing ເດີ ພາກ writing ໃຫ້ຂຽນອັນນີ້ ອັນນີ້ເປັນຄອດພາກ writing ເນາະ ພາກ writing ຄືພາກຂຽນ ໃຫ້ຝຶກຂຽນງ່າຍໆ ອັນນີ້ ອັນນີ້ງ່າຍສຸດລະ ອັນນີ້ງ່າຍສຸດ ງ່າຍກວ່ານີ້ຂ້ອຍບໍ່ສາມາດສອນໄດ້. ພາກ speaking ຄືກ່ອນຊິເຂົ້າໄປຮຽນພາກ speaking ຊິສອນເລື່ອງ grammar ທີ່ມັນເປັນພື້ນຖານໜ້ອຍໜຶ່ງເນາະ ເປັນພື້ນຖານກໍຄື ຖ້າ he she it ໃຫ້ໃສ່ has ກໍຄືມີເນາະ ມີ ຂ້ອຍມີອັນນັ້ນອັນນີ້ຫັ້ນແຫຼະ ຂ້ອຍເປັນອັນນັ້ນອັນນີ້ I you we they ໜຶ່ງ ສອງ ສາມ ສີ່ I you we they ຂ້ອຍ ເຈົ້າ ພວກເຮົາ ພວກເຂົາ ໃຫ້ໃສ່ have we have ເຮົາບໍ່ສາມາດໃສ່ she have ເນາະ ແຕ່ວ່າເຮົາຈະໃສ່ໄດ້ກໍຄືມັນມີ grammar ຕົວອື່ນເຂົ້າມາ ແຕ່ວ່າອັນນີ້ຄືມັນຍາກ ສຳລັບ grammar ຕົວນີ້ມັນຍາກ ແຕ່ວ່າຄືໃຫ້ຈື່ພວກນີ້ ຕົວເປັນພື້ນຖານນີ້ໄປເລີຍ he has ເຮົາຈະບໍ່ສາມາດໃສ່ he have ໄດ້ ເຮົາຕ້ອງໃສ່ he ແຕ່ຄວາມໝາຍຄືດຽວ ຢ່າງເຊັ່ນ he has ກໍຄືລາວຜູ້ນັ້ນມີເນາະ ລາວຜູ້ນັ້ນມີ I have ກໍແປວ່າຂ້ອຍມີ ແຕ່ວ່າມັນຈະຕ່າງທີ່ວ່າຂ້ອຍ I have I ນະ ຈະບໍ່ສາມາດໃສ່ກັບ has ໄດ້ I you we they ໃສ່ຕົວນີ້ເທົ່ານັ້ນເນາະ I have we have they have ມີຊີວິດໃສ່ຕົວນີ້ເທົ່ານັ້ນເນາະ ຄືຈະບໍ່ສາມາດໃສ່ຕົວນີ້ເດີ້. ອັນນີ້ກໍບໍ່ຮູ້ເປັນຫຍັງ ແຕ່ວ່າມັນເປັນກົດແກຣມາເນາະ. ດຽວຊິລອງມາຝຶກພາກສະປີກກິງກັນເລີຍ. ສ່ວນພາກສະປີກກິງໃຫ້ເຮົາເລືອກ ຢ່າງເຊັ່ນ ໃຫ້ເຮົາເລືອກໜຶ່ງຄຳສັບແລ້ວເຮົາກໍຝຶກເລີຍ. ສຳລັບຕົວນີ້ກໍຄື have ຫຼືວ່າ has ແມ່ນບໍ່? ຢ່າງເຊັ່ນ ຖ້າເຮົາຈະຝຶກກໍຄື have ເນາະ ໃຫ້ເຮົາຈັບເວລາປະມານ 5 ນາທີ ຫຼື 10 ນາທີ. have ນະ ກໍຄືມີ ຂ້ອຍມີ ອັນນັ້ນອັນນີ້ ແຕ່ມັນຍັງແປຄວາມໝາຍອື່ນໆຕື່ມ ແຕ່ວ່າຂ້ອຍຈະບໍ່ສອນ ດຽວມັນຈະຍາກເກີນໄປ. have ຢ່າງເຊັ່ນ ເຮົາຕັ້ງເວລາເນາະ ເຮົາກໍຕັ້ງສະປີກກິງເນາະ ກໍຄືການຝຶກການເວົ້າຫັ້ນແຫຼະ. ສະປີກກິງກໍຄືບໍ່ຂຽນບໍ່ຟັງຫຍັງຕ່າງໆ ເຮັດແຕ່ສະປີກ ເຮັດແຕ່ຝຶກການເວົ້າຢ່າງດຽວ ກໍຄື I have a book, I have a book, I have a friend, I have a marker, I have a marker, I have a pen, I have ຂ້ອຍມີ I have a phone, I have friends, I have a family, I have a bag. ຄິດແບບນີ້ເນາະ ຄິດເປັນພາສາອັງກິດ I have ຂ້ອຍມີ ຂ້ອຍມີຫຍັງລະ? ຂ້ອຍມີໂທລະສັບ ຂ້ອຍມີບິກ ຂ້ອຍມີປຶ້ມ ຂ້ອຍມີຊໍ ຂ້ອຍມີກະເປົາຜ້າ ຂ້ອຍມີພໍ່. I have a mother, I have a father, I have a brother. ຂ້ອຍມີແມ່ ຂ້ອຍມີພໍ່ ຂ້ອຍມີນ້ອງຊາຍ ຂ້ອຍມີເອື້ອຍ ຂ້ອຍມີອ້າຍ. I have, I have ແລ້ວກໍເວົ້າໄປວ່າຂ້ອຍມີຫຍັງເນາະ. ຢ່າງເຊັ່ນ ຖ້າຈະໃສ່ has ກໍຄືມີ he, she, it ແມ່ນບໍ່? She has a friend, she has a book. ລາວຜູ້ຊາຍ ລາວຜູ້ຍິງຄົນນັ້ນນະ ລາວມີຫຍັງແດ່? ລາວມີປຶ້ມ ລາວມີຊໍ ລາວມີໂທລະສັບ ລາວມີນ້ຳດື່ມ ລາວມີບ່ອນນອນ ລາວມີເຮືອນ ລາວມີລົດ. I have a car ຂ້ອຍມີລົດ. I have one car, I have one bicycle, I have one friend, I have two dogs ຂ້ອຍມີໝາສອງໂຕ. I have, I have, I have. They have, we have, you have, you have a book, you have a pen, you have some money, you have, you have. ໃສ່ແຕ່ have ຢ່າງດຽວເນາະ ໃສ່ແຕ່ have ຢ່າງດຽວ. ຖ້າຈະຝຶກຄຳວ່າ have ພື້ນຖານ I have, I have a mother, I have friend, I have TV. ຂ້ອຍມີ ຂ້ອຍມີຫຍັງລະ? ລາວຜູ້ຊາຍ ລາວຜູ້ຊາຍມີຫຍັງ? ລາວຜູ້ຊາຍ ລາວຜູ້ຍິງກັບມັນ ເຮົາໃສ່ຄຳວ່າ has. ຂ້ອຍ ເຈົ້າ ພວກເຂົາ ພວກເຮົາ ເຮົາໃສ່ຄຳວ່າ have ຄືຄວາມໝາຍຄືດຽວຫັ້ນລະ ມີ ແຕ່ມັນຕ່າງທີ່ຕ່າງໃສ່ has ກັບ have ຊື່ໆເນາະ. ຂ້ອຍມີ ພວກເຂົາເຈົ້າມີ ຂ້ອຍມີລົດ ຂ້ອຍມີບ້ານ ຂ້ອຍມີເຮືອນ ຂ້ອຍມີໂທລະສັບ ຂ້ອຍມີບິກ ຂ້ອຍມີປຶ້ມ. ຝຶກເວົ້າໄປ ຈັບເວລາ 5 ນາທີເນາະ 5 ນາທີ. ສຳລັບມືໃໝ່ຈະ 5 ນາທີ ບໍ່ເກີນກວ່ານີ້. ຖ້າຢາກຮຽນຕື່ມຄືສາມາດຮຽນຕື່ມ ແຕ່ຄຳແນະນຳຄື 5 ນາທີເນາະ. ໝົດ 5 ນາທີຢາກຮຽນກໍຢຸດ ດຽວມື້ອື່ນຮຽນໃໝ່. 5 ນາທີ ຈັບເວລາ 5 ນາທີ ເປັນ 5 ນາທີ. I have ເວົ້າໄປ ປະມານນີ້. ສຳລັບພາກສະປີກກິງ ພາກລິສເນີນິງ ກໍຄືການຟັງເນາະ. ການຟັງຄືໃຫ້ເລືອກຊ່ອງນີ້ເດີ້ ແນະນຳເລີຍ. ສຳລັບການຟັງ ຂ້ອຍແນະນຳເລີຍວ່າ ຢ່າໄປຟັງຊ່ອງທີ່ມັນເປັນພາສາອັງກິດ ແລ້ວກໍພາສາໄທແບບແປຫັ້ນນະ. ຢ່າງເຊັ່ນ eat ແລ້ວເຂົາກໍຈະວ່າກິນ ຫຼືວ່າທານ ທານເຂົ້າ ປະມານນີ້ຫັ້ນນະ. ຄືບໍ່ຕ້ອງຟັງພາສາໄທເນາະ ບໍ່ຕ້ອງຟັງພາສາ ຟັງພາສາອັງກິດເລີຍ ຟັງພາສາອັງກິດທັງໝົດເລີຍ. ເຂົ້າໃຈບໍ່? ເຂົ້າໃຈຢ່າງມັນຄືຊ່ອງນີ້ເດີ້ ຄືຂ້ອຍໄດ້ແຊໄປລ່າສຸດເນາະ. I noticed you looked at my native fluency. ກໍຄືວິທີຟັງກໍຄືຈັບເວລາ Let's talk about ການຟັງເນາະ ກໍຄືຊ່ອງນີ້ເດີ້ listening time ກໍຄືໃຫ້ເລືອກເລເວວຂອງເຮົາເນາະ. ມັນຈະມີຫຼາຍໆເລເວວ ຢ່າງເຊັ່ນ B1 B2 ມັນຈະມີ A1 ເນາະ. ບ່ອນນີ້ກໍຄື A1 ມັນຈະມີ A1 ເດີ້ ເຫັນບໍ່? A1 ຢ່າງເຊັ່ນການຟັງເນາະ ຢ່າງເຊັ່ນ different ອັນນີ້ບໍ່? ສຳລັບຊ່ອງນີ້ແນະນຳເລີຍ ເພາະວ່າໜຶ່ງ ເວລາມັນໂຄດໜ້ອຍບໍ່? ເຫັນບໍ່? 5 ນາທີ. ເຊື່ອວ່າທຸກຄົນຖ້າຈະລົງທຶນເພື່ອອະນາຄົດ ລົງທຶນການຮຽນບາງສິ່ງບາງຢ່າງທີ່ມັນ ເຮົາໃສ່ໃຈກັບມັນແທ້ນະ 5 ນາທີ 10 ນາທີ ເຮົາມີແນ່ນອນ. ແທນທີ່ຈະເອົາເວລາໄປຫຼິ້ນເກມ ຄືຈັບເວລາໃຫ້ຕັ້ງໂມງເລີຍ 5 ນາທີ ແລ້ວມາຝຶກ ມາຟັງຢ່າງດຽວ ອັນອື່ນບໍ່ເຮັດ. ການຂຽນ ການກິນເຂົ້າບໍ່ຟ້າວກິນເທື່ອ ກິນນ້ຳບໍ່ຟ້າວກິນເທື່ອ ການຂຽນ ຂຽນຫຍັງຕ່າງໆ ບໍ່ກິນ ບໍ່ຂຽນເທື່ອເນາະ. ຄິດອີ່ຫຍັງຕ່າງໆ ຄິດເລື່ອງຊູ້ເລື່ອງແຟນ ບໍ່ຟ້າວຄິດເທື່ອ. ແຕ່ງກິນກໍຢຸດ ອາບນ້ຳກໍຢຸດ ກໍຄືຈັບເວລາ ແລ້ວກໍຟັງຢ່າງດຽວ ຟັງແບບຕັ້ງໃຈຟັງແທ້ໆນະ ແລ້ວກໍໝົດເວລາຄືຢຸດ. ເຂົ້າໃຈບໍ່ເຂົ້າໃຈນັ້ນບໍ່ແມ່ນປະເດັນ ມີແຕ່ຟັງ. ສາເຫດທີ່ເຮົາຟັງກໍຄື ເຮົາຟັງເພື່ອໃຫ້ໄດ້ສຳນຽງ ໄດ້ວິທີການເວົ້າ. ເຮົາບໍ່ຮູ້ວິທີເວົ້າ ແຕ່ວ່າໄລຍະຍາວນະ ມັນໂຄດຈະມີຜົນປະໂຫຍດເນາະ. ຖ້າມັນບໍ່ມີຜົນປະໂຫຍດ ຂ້ອຍບໍ່ໄດ້ແຊໃຫ້ເຈົ້າ. ການຟັງນີ້ຂ້ອຍຈະ parts of our life. ມັນໝົດປະມານນີ້ ຈະຟັງໃຫ້ມັນໝົດວິດີໂອ Remember ຫຼືວ່າຈະຈັບເວລາກໍໄດ້. ແນະນຳໃຫ້ຈັບເວລາມືໃໝ່ ແລ້ວກໍໃຫ້ເລືອກວິດີໂອສັ້ນໆເນາະ ເລືອກວິດີໂອທີ່ມັນງ່າຍໆຊີ້ນະ. to download my ເຖິງເວລາໝົດປະມານນີ້ ໃຫ້ເຮົາຢຸດສະເພາະສະກິວການຟັງ ໃຫ້ໄປຕໍ່ສະກິວໃໝ່ ສະກິວການຣີດບໍ ສະກິວການອ່ານບໍ ສະກິວການຂຽນບໍ ປະມານນີ້ເນາະ. ເຮົາສຳເລັດ speaking, writing ແລ້ວກໍ listening ແລ້ວ ໃຫ້ເຮົາອ່ານ ໃຫ້ເປັນພາກການອ່ານ ກໍຄືໃຫ້ອ່ານແບບຊ້າໆ ແບບຊ້າໆ ແບບຈັບເວລາ ຈັບເວລາແລ້ວກໍອ່ານເນາະ. ອາດຈະ ການອ່ານຫັ້ນນະ ສຳລັບບົດຄວາມເນາະ ສາມາດເຂົ້າໄປເສີດໃນອິນເຕີເນັດກໍໄດ້ວ່າ English ແລ້ວກໍ A1 ຊີ້ນະ ເຂົາເຈົ້າຊິລິສລົງມາ ມັນເປັນສະຕໍຣີ ເລື່ອງລາວອີ່ຫຍັງກໍແລ້ວແຕ່ ຫຼືວ່າໄປເຂົ້າໄປ TikTok ແລ້ວກໍເຂົາເຈົ້າຊິໃຫ້ ແລ້ວເຮົາກໍໂຫຼດມາອ່ານ ຫຼືວ່າໄປຫາປຶ້ມພາສາອັງກິດໃຫ້ມັນງ່າຍໆ ເຮົາກໍອ່ານ ອ່ານແບບຊ້າໆ ແບບ ຢ່າງເຊັ່ນແບບ ຂ້ອຍຊິເລືອກອ່ານເນາະ ອ່ານແບບຊ້າໆ ເດີ This is the story of a boy growing up in rural Laos. Somphon and his family were Khmu, one of the larger essay ປະມານນີ້ ປະມານນີ້ ກໍຄືໃຫ້ເລືອກປຶ້ມທີ່ມັນງ່າຍສຳລັບເຮົາວ່າຊັ້ນຊະ ສຳລັບເຮົາ ປະມານນັ້ນ.